ທຸກຄົນ. ດັງ ໂອ້ ເປີດພາບຕອນເຊົ້າໆ ທຸກຄົນ. ໂອ້ ທ້ອງຟ້າຫຼັງຈາກຝົນຕົກເມື່ອຄືນນີ້ ຈາກຝົນຕົກຄືນນີ້ ເບິ່ງ ນ້ຳລະລະໄຫຼຫຼວງ ໂອ້ ຄຸກິ ຖອດນ້ຳ. ໂອ້ ດັງ ເຮີ້ຍ ຝົນຕົກແຮງເຕີບເມື່ອຄືນ ລົມພາຂະໜາດຝົນ. ຫ້ອງນັ້ນກະອັນປຽກເປະເລະແລ້ວໝົດ ສະພາບ ໂອເຄ ເຫັນເຂົ້າມາ ປຽກໝົດ. ເຫັດອອກແລ້ວບັດນີ້ ເຫັດບົດ. ຫຼັງຈາກຝົນຕົກຕອນເຊົ້າໆ ຕອນນີ້ກະ 6 ໂມງ. ປອດນ້ຳທຸກຄົນ ໄຫຼເຂົ້າຕະລົງຕະລ່າງ. ບໍ່ໄດ້ໃຊ້ໄມ້ກັນສັ່ນເດີ ພາກພຽງສັ່ນນະ. ນີ້ ສາຍໄຟຕົວເຮົາເວົ້າເຮົາຢ້ານ ເພາະມັນເຮັດຕະຫຼອດແມ່ນທຸກຄົນ ປອດນ້ຳໄຫຼ ໄຫຼໄຫຼຫຼວງເລີຍເມື່ອຄືນນີ້ ນ້ຳຍັງຂັງ. ໂອ້ ທ້ອງຟ້າ ປຽກໝົດເຮືອນກະ ວ່າສັງກະສີໃໝ່ຫຍັງຮົ່ວ ທັງບ່ອນນອນພຸ້ນ. ໂອ້ ພະເຮືອນຊານຂອງລາວກະປຽກໝົດທັງນັ້ນກະ. ເບິ່ງນ້ຳ ເອົາ ກົກໄມ້ກົກຕອກມີແຮງແລ້ວ ຝົນຕົກແທ້ລະ. ອັນຜັກນີ້ ຕົ້ນໝາກພິກກະຊື່ນບານ ຈາກຝົນຕົກຊະ ສົດຊື່ນເນາະ ມັນກະຖືກນ້ຳຝົນ. ດອກສັນຍາ ໝາກພິກອີ່ແມ່ດອກຫຼາຍລະ ເອີຍ ໝາກຫຼາຍລະຄົນ. ໂອ້ ໝາກມ່ວງກະຕົ້ນນະໄດ້ສາມໜ່ວຍ ຕົ້ນພຸ້ນຈັກມີຈັກໜ່ວຍ. ໂອ້ ຕົ້ນນີ້ນະມີພໍໜ່ວຍ. ເບິ່ງນ້ຳພຸ່ງແຖວທາງ ເມື່ອຄືນນີ້ຫຼາຍເດ້ ເຂົາເຈົ້າການຂຽດກະຊິໄດ້. ປີໂປ້ເຮັດຫຍັງຫັ້ນນະ ປີໂປ້? ຕາຍ ທາງເຂົາຝົນຕົກແລ້ວກະທາງກະເລີ່ມຊິເປື້ອນໆແລ້ວໄດ໋ພຸ້ນ. ລົດທ່ຽວ ເອົ້າ ລົດຄືມາແຕ່ເຊົ້າແທ້ວະ. ໂອ້ ທາງເປື້ອນ ເຈົ້າວ່າຊິຕົກອີກ. ໂອ້ ເຊົ້າ ເບິ່ງໝາກພິກອີ່ແມ່ ໃບມັນຫຼົ່ນເຫຼືອແຕ່ໜ່ວຍ ທຸກຄົນ ກະຊາກຢູ່ ດົກເລີຍ ກົກເລີຍ ດົກແຮງ ມັນກະສົດຊື່ນເດີບັດນີ້. ໂອ້ ກໍພໍດອກແຄເຮົາຕາຍຊ້ຳ. ອີກແລ້ວຫຼົ່ນມັນ ນີ້ເນາະ ຕົ້ນນີ້ນະ ບໍ່ມີພໍໜ່ວຍ. ເບິ່ງດອກດົກບໍ່ດົກ ໜ່ວຍໜຶ່ງກໍມີ. ຕົ້ນນະບໍ່ດອກຊ້ຳ. ຕົ້ນທັງຂໍ້ໄກ່ພຸ້ນເນາະ ໄດ້ເກົ້າໜ່ວຍ ຫຼື 10 ໜ່ວຍລະ ສະຕານັບເມື່ອວານນີ້. ໂອ້ ອັນນີ້ນີ້ ໝາກພິກລະ ຕາສະອອນ ດົກເລີຍ ໝາກຮຸ່ງເລີຍ. ໂອ້ ໄປໃສລູກ? ຮະ ໄປໃສ? ຮະ ອີໂປ້ ໄປໃສ? ຮະ ດັງເອີຍ ໄປພຽງແຕ່ເຊົ້າເລີຍ ຮະ ເອົາມາແມ່. ໂອ້ ມາໄວ ມາໄວ ດັງ ຫຍັງອັນນີ້ ຮະ ອີໂປ້. ຝົນຕົກ ເຫັດອອກແລ້ວທຸກຄົນ ບັດນີ້ເຫັດບົດນະ ຝົນຕົກແຮງຂຶ້ນນະ ເຫັດຊິອອກ ປະມານ ດ່າງໄປໃສນະ ດ່າງ ດ່າງ ໄປມາແມ່ ມາໄວ. ໂອ້ ອັນນີ້ອອກມາຫຼິ້ນພຸ້ນ ຢາກຝົນຕົກ. ໂອ້ ເມື່ອຄືນນີ້ ທາງແຖວຈາກກໍເຕັງຄັກຂະໜາດ ໂທ ທາງເຮືອນລະ ຮັບມືເດ້. ເມື່ອຄືນນີ້ແຮງຢູ່ລົມນະທຸກຄົນ ຫາກຍັງບໍ່ສ່ຳມື້ນັ້ນ. ໂອ້ ສາຍໄຟເຮົາຍານຕະຫຼອດຢູ່. ໂອ້ ຍານແຕ່ພວກມັນໄກ ດຶງເຄັ່ງບໍ່ໄດ້. ລົມ ອັນດຽວ ລົມເຊົາຫຍັງເຊົາ ຈັ່ງໄດ້ຂຶ້ນເຮືອນຫຼັງນັ້ນ. 9 ໂມງບໍ 9 ໂມງເຄິ່ງແຫຼະ ພໍໄດ້ຂຶ້ນ ເພາະວ່າຢາກນອນແຫຼະ. ຝົນນະຍັງບໍ່ທັນໄດ້ເຊົາ ແຂ່ງຝົນຂຶ້ນເຮືອນຫຼັງນັ້ນເລີຍ. ລົມນະແຮງຢູ່ ແຕ່ມັນບໍ່ດົນຄືນນີ້ນະ ມື້ນັ້ນມັນບໍ່ດົນ. ວ່າສັງກະສົກກະສີເຂົາຈະ ລາວກໍໄວ້ແໜ້ນເລີຍ ຕິດແໜ້ນເພິ່ນ ຮັບມືທັນແຫຼະ. ມື້ນັ້ນແບບມັນກະທັນຫັນໂພດ ບາດນີ້ລາວເຫັນແບບວ່າເຄີຍລົມແຮງນະ ຕຽງເຕັມ ເຕັງໄວ້ເກືອບເຈື່ອບາດ. ໂອ້ ທາງນ້ອງນ້ຳຫວານລູກໜຶ້ງເຂົ້າ ເຕັມທີ່ຜູ້ຊື້ໝາກໂມແລ້ວທຸກຄົນ. ງ່າຍຊື້ໝາກໂມເຂົາເຈົ້ານະ ເພິ່ນວ່າຊິມາເກັບມື້ນີ້ ກໍຊິໄດ້ໄປເກັບໂມຊ່ອຍເພິ່ນອີກ. ຢ້ານຝົນຕົກນີ້ ຢ້ານມັນແຕກຫັ້ນນະ ເພາະວ່າມັນສຸກແຮງລະ. ແຕ່ແນວໃດ ເຫັນວ່າຊິເກັບໝົດບໍ່ມື້ນີ້ ເກັບແນວຊິເກັບມາໄວ້ຢູ່ເຮືອນນີ້ ເພິ່ນຊິມາເອົາເທື່ອລະເລັກລະນ້ອຍ ຂໍໃຫ້ມັນວິດກັບຝົນຫັ້ນນະ. ຖ້າມັນຖືກຝົນແລ້ວ ມັນຖືກແດດແລ້ວ ມັນບໍ່ເປັນຕາເລີຍຫັ້ນນະ ມັນຊິແຕກ ເພາະນ້ຳເຂົ້າໜ່ວຍຫັ້ນເດ້. ອັນນັ້ນແຫຼະ ເຮົາກໍວ່າຊິລົງວັດ ເບິ່ງຈັ່ງໃດລະ ຟັງເບິ່ງ ເພາະວ່າຈັກໜ້ອຍນີ້ເພິ່ນກໍມາຮອດແລ້ວ ເພາະເພິ່ນອອກມາແຕ່ເຊົ້າ ແຕ່ 4 ໂມງເຊົ້າ ກໍເລີຍລໍເບິ່ງ ຄືຊິບໍ່ໄດ້ລົງວັດມື້ນີ້ ເພາະວ່າເກັບໜ້າຈະເບິດມື້ນີ້ ໜ້າຈະບໍ່ໝົດ ຫຼືແນວໃດ ຟັງເບິ່ງ. ເກັບໝາກໂມນີ້ ເພາະວ່າສວນກວ້າງແຮງ ຫຼືແນວໃດ ເພາະວ່າຖ້າຖືກຝົນແລ້ວມາຖືກແດດແລ້ວມັນຊິແຕກເລີຍຫັ້ນນະ. ອັນນີ້ກໍຟັງເບິ່ງ ແຕ່ມັນແຕກຈະເປັນແນວໃດ ເພາະຝົນກໍຕົກແຮງພໍສົມຄວນນີ້ນະ ນ້ຳຍັງຫົ່ງຢູ່. ເບິ່ງຢູ່ສວນມັນຊິເປັນແນວໃດ ຈັກໜ້ອຍເນາະ. ຝົນຕົກ ໂອ້ຍ ລົມ ຟ້າມາບ ຟ້າຫຍັງ ເຂົາເຈົ້າການຂຽດໄດ້ແຫຼະ ຂຽດກໍຂຽດແມ່ໄຂ່ແລ້ວບາດນີ້. ໂອ້ ໄກ່ກະ ປີໂປ້ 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 ມານີ້ໄວ. ໂອ້ ນັ່ງ ປີໂປ້ ມານີ້ ອັນນີ້ ໄວ ເອົາ ອະໄລເປັນສີຄຶ້ມໆຢູ່ ເຮົາບໍ່ຕົກກໍສີແດດຂະໜາດ ຂີ້ແດດ ເຮົາຝົນບໍ່ຕົກຫັ້ນນະ. ຕົ້ນໄມ້ຊື່ນບານແລ້ວ ຖືກຝົນຖືກຫຍັງລະ. ຂີ້ຮ້າຍມັນແຕ່ໃສ? ຮະ? ບໍ່ໄດ້ຊິມາກັນສັ່ນເດີທຸກຄົນ ພາບກໍບໍ່ຢາກນິ່ງປານໃດ ຈັບໂທລະສັບມາແລ້ວກໍອັດຄລິບໂລດ. ຂີ້ຮ້າຍ ມື້ອື່ນຕຽມໄປຫາເຫັດ ຄັນມັນອອກວ່າ ເອົາ ແຕ່ເກົ່ານະ ຝົນຕົກແຮງຊ່ຳນີ້ນະອອກ ເຫັດບົດນະ. ມື້ອື່ນເຫັນແລ້ວ ກະຕຸ່ມກະຕິ່ມ. ຝົນເຊົາຕົກ ນົກໜູກໍຮ້ອງແຊວສະໜັ່ນຫວັ່ນໄຫວ. ອັນນີ້ມີແຕ່ຍອດປົ່ງໃໝ່. ນີ້ແຫຼະທຸກຄົນ ເຮົາກໍຊິຂໍໂຕຈົບຄລິບລົງແລ້ວເນາະ. ນ້ອງນ້ຳຫວານອຸ້ມນ້ອງລາວ. ໄວ້ເຈີກັນຄລິບໜ້າ ຄລິບໜ້າຄືຊິຢູ່ສວນນ້ອງໂມພຸ້ນແຫຼະ ບັດນີ້ ຫຼືຈັ່ງໃດ ຟັງເບິ່ງ ເພິ່ນທາງເພິ່ນມາ ເພິ່ນຍັງບໍ່ທັນມາແຕ່ບ້ານ. ໂອ້ ບັນຍາກາດຮອບໆ ຫຼັງຈາກຝົນຕົກ ຄຶ້ມຂະນົວຄືເກົ່າ. ເຈີກັນຄລິບໜ້າທຸກຄົນ ສະບາຍດີ.